ຫຼັງຈາກທີ່ເຮົາເຂົ້າມາສູ່ໜ້າເຂົ້າສູ່ລະບົບ ເຮົາກະປ່ຽນພາສາໄດ້ເນາະ. ຖ້າມັນເປັນພາສາອັງກິດກໍເລືອກ ຢູ່ບ່ອນນີ້ເປັນພາສາລາວຕົວນີ້ ແລ້ວກະໃສ່ລາຍລະອຽດທີ່ຢູ່ຂອງເຮົາເຂົ້າໄປເນາະ ກໍຄືຊື່ຜູ້ໃຊ້ ແລ້ວກະລະຫັດຜ່ານຂອງເຮົາ. ອັນນີ້ເຮົາຕ້ອງໃສ່ມັນຖືກຕ້ອງຕົວນີ້ເນາະ. ແລ້ວກໍກົດເຂົ້າສູ່ລະບົບໄປ. ເຂົ້າມາໜ້ານີ້ແລ້ວ ອັນທີ່ເຮົາຈະເຮັດກໍຄືໄປຕັ້ງຄ່າລະບົບໂປຣໄຟກ່ອນ ເພາະວ່າຢູ່ນີ້ມັນຈະຢູ່ໜ້າຈັດການລະບົບຕົວນີ້ເນາະ. ຈັດການໂປຣໄຟແດ່ ແລ້ວກໍປ່ຽນລະຫັດຜ່ານ ຕັ້ງຄ່າພາສາ ຈະຢູ່ໜ້າບ່ອນນີ້ໝົດເນາະ. ເຂົ້າໄປແລ້ວກະມັນຈະເປັນຊື່ເຮົາ ແລ້ວກະເຂົ້າຢູ່ໂປຣໄຟ. ຖ້າຕ້ອງການຈະອອກຈາກລະບົບກະກົດອອກຈາກລະບົບມັນໄດ້ເລີຍເນາະ. ເຂົ້າສູ່ໂປຣໄຟ ມັນກໍຈະມາໜ້ານີ້ ເຮົາກໍໃສ່ລະຫັດຜ່ານເກົ່າຕົວນີ້ ແລ້ວກະລະຫັດຜ່ານໃໝ່ ແລ້ວກະຢືນຢັນລະຫັດຜ່ານໃໝ່ພ້ອມຕົວນີ້ເນາະ. ຕົວລະຫັດຜ່ານເຮົາຕ້ອງໃສ່ຫ້າໂຕ ຫົກໂຕຂຶ້ນເມືອຕົວນີ້. ຫຼັງຈາກໃສ່ຮຽບຮ້ອຍກໍກົດປັບປຸງຕົວນີ້. ຕົວນີ້ເຮົາຈະບໍ່ໃສ່ເນາະ. ສຳລັບການປ່ຽນຮູບພາບໂປຣໄຟສ່ວນຕົວກໍເຂົ້າມານີ້ ແລ້ວກໍເລືອກອັບໂຫຼດຮູບພາບເລີຍ. ເຂົ້າໄປເລືອກຮູບເນາະ ເລືອກຮູບທີ່ເຮົາຕ້ອງການ ແລ້ວກໍກົດອັບເດດທາງລຸ່ມ ຫຼືປັບປຸງນີ້ ແບບນີ້. ແລ້ວກໍມີບ່ອນປ່ຽນຊື່ຜູ້ໃຊ້ ນາມສະກຸນ ຂໍ້ມູນອີ່ຫຍັງຕ່າງໆເນາະ. ນີ້ ມັນກໍມີນາມສະກຸນ ອີເມວ ແລ້ວກໍບ່ອນປ່ຽນພາສາ. ເຮົາກໍເລືອກໄດ້ວ່າເຮົາຈະໃຊ້ພາສາຫຍັງເນາະ. ອັນນີ້ຈະໃຊ້ເປັນພາສາລາວ ກໍເລືອກເປັນລາວ. ແລ້ວກໍມີບ່ອນປ້ອນຂໍ້ມູນອື່ນໆ ຖ້າເຮົາບໍ່ຕ້ອງການປ້ອນກໍບໍ່ເປັນຫຍັງ ເຮົາກໍມີແຕ່ກົດປັບປຸງ ແລ້ວກໍຮຽບຮ້ອຍຕົວນີ້ເນາະ. ຫຼັງຈາກນັ້ນ ຖ້າເຮົາຕ້ອງການຢາກອອກຈາກລະບົບ ເຮົາກໍເຂົ້າໄປ ແລ້ວກໍອອກຈາກລະບົບໄດ້. ອັນນີ້ກໍເປັນການຕັ້ງຄ່າເນາະ.